ປັນຮອດ. ສະບາຍດີພີ່ນ້ອງເບິດສຸຂູສຸຄົນພີ່ນ້ອງ. ໄປກິນນ້ຳປ່າໄດ້ໄໝເດີ. ບ້ານແສນ ຕົວໃຫຍ່ແທ້ເນາະ. ເຮົາຊິເລີ່ມເຜົາໄປ 3 ນາທີແລ້ວ. ບໍ່ ອັນນັ້ນຢູທູບ. ເຊ ເອົາຕະແກງຕົວໃຫຍ່ມາໄປລະ ປະໂດ ຕະແກງຕົວໃຫຍ່ໄປຍັງລົງໄປເລີຍ ໄປ ໄປ ຕົວໃຫຍ່ຮະ. ເຜົາປາພີ່ນ້ອງ. ກາບສະບາຍດີພີ່ນ້ອງເບິດສຸຂູສຸຄົນ. ວັນນີ້ກໍພາພີ່ນ້ອງມາເຜົາປານິນເນາະພີ່ນ້ອງເນາະ ວ່າຊິກິນພັນເຂົ້າປຸ້ນພີ່ນ້ອງ. ມັນກໍບັນຍາກາດຊ່ວງແລງໆ ພີ່ນ້ອງຂາ. ມາໃສ່ເບິ່ງ. ໄປຕັກນ້ຳກ່ອນ. ພີ່ນ້ອງ. ຕາກູມາກູ ກູມາຕາຕູ ຂີ້ມຽວວ່າ ມັນຫົວມາ ມີຈັກຂາ ຈັກຂາ ຈຸຈຸ ຈຸຈຸ ມາກູມາມີທອງ ຄຳຄຳນາຄາ ຈຸ. ໄດ້ ເອົາມາໃຫ້ປ້າລ້າງແດ່ມືຄ່ະ. ມາກາດຍາມແລງພີ່ນ້ອງ ຢ່າລະ ໂອ້ຍ ຄິວ ເອົາໄວ້ບໍ່ກະໂດດຄາຍ ບໍ່ໂດດຄາຍ. ເອົາມາໃຫ້ບໍ່ໂດດ ບໍ່ໂດດຄາຍ. ເຜົາປາພີ່ນ້ອງ. ກາບສະຫວັດດີ ສະບາຍດີພີ່ນ້ອງເບິດສຸຂູສຸຄົນ ບໍ່ວ່າພີ່ນ້ອງທາງໄທທາງລາວເດີພີ່ນ້ອງ. ມາພົບກັບຊ່ອງສາວຕິດບ້ານແລ້ວ ພີ່ນ້ອງມາລ້າງນະ ມາລ້າງນະ. ວ້າ ດີເດ້ ເອົາ ເອົາມາ ເອົາແລ້ວ ຄຸກໃໝ່ ເຈ້ ເອົາແນວຂີບມາໃຫ້ປ້າແດ່ເດີ ແນວນີ້ພຸ້ນນະ. ບັນຍາກາດຍາມແລງ ລົມວອຍໆ ພີ່ນ້ອງ. ເຈົ້າປາພີ່ນ້ອງ ປາ ຈັກຄືຂ້ອຍໜຶ່ງກະວ່າແຮງໆ ເບິ່ງ ນີ້ນະ ປະຕິກກຳລັງເຮັດນັ້ນ ໂອ້ຍ ໂອ້ຍ ຕຶງ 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 ໂອ້ຍ ລົມ ພັດລົມ ພັດລົມ ມັນລົມ. ໃຫ້ມັນແຫ້ງໄປ ໃຫ້ມັນແຫ້ງໄປພີ່ນ້ອງ. ໂອ້ຍ ລົມ. ລົມແຮງແທ້ວ່າ ລົມແຮງອີ່ຫຼີເດ້ ບໍ່ດີກໍໄດ້. ເຜົາປານິນພີ່ນ້ອງ ໄຟແດງສີຄຶ້ງຄືດີພີ່ນ້ອງເອີຍ. ຊ່ວງນີ້ບັນຍາກາດໜ້າ ຊິເຂົ້າໜ້າຮ້ອນແລ້ວພີ່ນ້ອງ ໜ້າຮ້ອນແລ້ວ ໜ້າຮ້ອນແລ້ວເອີຍ. ມາເຜົາພີ່ນ້ອງ. ຢ່າພຸ້ນມາແທງ. ບໍ່ ກະທານນັ້ນລະ. ວ້າຍ ໂພດໄດ້ລົມເດ້. ໂອ້ຍ ໂພດໄດ້ລົມ. ຟ້າຊິສຸກບໍ່ໄດ້. ມີໃຜຊິໝອດຄື. ເລີ່ມແລ້ວ ເລີ່ມແລ້ວ. ລົມແຮງອີ່ຫຼີພີ່ນ້ອງ. ທາງນີ້ກໍຫິວນ້ຳໄປພີ່ນ້ອງ. ທາງນີ້ກໍຫຼິ້ນກັບແມວພີ່ນ້ອງ ກັບບັນຍາກາດຊ່ວງແລງໆ. ໄກ່ກັບພີ່ນ້ອງ ໄກ່ບ້ານຍ່າງຊວກໆ. ກອກແກກ ກອກແກກ ກອກແກກຢູ່ນີ້. ທີ່ລະໄດ໋ພີ່ນ້ອງ ນີ້ກໍເລີ່ມ ເລີ່ມໄດ້ທີ່ແລ້ວ. ບ້ານນາພີ່ນ້ອງຄະ ລົມແຮງແຮງ ຊ່ວງແລງໆແບບນີ້ພີ່ນ້ອງ. ແມ່ນັ່ງລົງເບິ່ງ ແມ່ອາ ນັ່ງລົງເບິ່ງ ນັ່ງລົງເບິ່ງ ນັ່ງລົງເບິ່ງ. ໄປນັ່ງລົງ. ໂອ້ ປະທານ ຢ່າບັງກ້ອງຕິ. ນັ່ງລົງ. ໂນ່ ໂອ້ຍ ໄລ່ເດ້ບັກອັນນີ້ ຫົວຜີບ້າອີ່ຫຼີເດ້ ຫົວສຽງພວກ. ເບິດແລ້ວນີ້ ມາ ອີໄລ ແຕ່ມັນບໍ່ມີລົມ ມັນກໍຊິຮ້ອນໄວ. ໄປເບິ່ງ ເບິ່ງເຮືອນແມ່ໃຫຍ່ ເບິ່ງນຳ ເບິ່ງນຳບໍ່? ໄປນຳຕິກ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 . ໂດດໄປ ໂດດໄປເບິ່ງວ່າແບບໜຶ່ງເຮັດແມ່ໃຫຍ່ ຢ່າໄປໄໝໄດ້ເນາະ. ແລ້ວບໍ່? ລາວໄຫວ້ລະ ລາວປົງລະບໍ່? ຮະ? ລາວປົງລະບໍ່? ແມ່ໝໍແກະ ແມ່ໝໍຫັ້ນນະ ລາວໝໍໜຶ່ງຫັ້ນນະ. ເຜົາເດີ ແມ່ຊິໄປປົງເດີ ເຜົາປີ້ງປາເດີ. ໄຟດັບເລີຍພີ່ນ້ອງ ໄຟສະຕິກກໍຊິດັບແລ້ວນີ້ນະ. ເຜົາປານິນພີ່ນ້ອງ ຊຸດລະແສນກີບເພິ່ນວ່າ. ແລງໆເນາະພີ່ນ້ອງເນາະ ບັນຍາກາດລວມເລີຍ ໂອ້ຍ ຢູ່ບ້ານນອກຄອກນາ. ອັນນີ້ກໍເປັນໝາກອັນນີ້ເດ້ນີ້ພີ່ນ້ອງ ໝາກງິ້ວ ຜ່າດັງ. ມາເບິ່ງນຳກັນແດ່ ສະຖອດຕະຍາວ.